ບາຍດີ ສະຫວັດດີຄັບທ່ານຜູ້ຊົມ ມາພົບກັບບ່າວນ້ອຍບິດອິນດີ້ ຄົນຍຸກໃໝ່ຫົວໃຈພໍພຽງເນາະ ເຊິ່ງເຮັດສວນກະເສດປະສົມປະສານ ຟາມດວງດີນັ້ນເອງ. ມື້ນີ້ບ່າວນ້ອຍຈະມາຣີວິວດອກໄຜ່ ເຊິ່ງເປັນດອກໄຜ່ກັນຍຸງ ຈະຕິດຕັ້ງຢູ່ທີ່ຄອກງົວເນາະ ຄອກງົວຂອງບ່າວນ້ອຍເອງ. ງົວເຮົາຄ່ອນຂ້າງລາຄາແພງ ຕ້ອງໃຊ້ມາດຕະຖານໄຟໂຊລາເຊວເນາະ ລາຄາກະແບບປະຢັດ 300 ບາດເນາະ ຊື້ມາຈາກທາງຝັ່ງນັ້ນ ສັ່ງຊອບປີ້ມາ. ບ່າວນ້ອຍຈະມາຕິດຕັ້ງ ມາຣີວິວເບິ່ງວ່າມັນໃຊ້ງານໄດ້ແທ້ບໍ່. ນາງແຊນດີ້ ເພິ່ນຕື່ນກ້ອງ ຕື່ນກ້ອງເຫັນຮູບຕົວເອງ. ປົກກະຕິງົວນີ້ເຊື່ອງເນາະທ່ານຜູ້ຊົມ. ໂອ້ ນ້ຳລາຍເຫີຍ. ງົວບ່າວນ້ອຍກິນຜັກເດີ້ ງົວບ່າວນ້ອຍນີ້ ນີ້ເປັນຜັກຄະນ້າ ຄະນ້າລຶກກາດນາ ກິນເບິດຮາກເລີຍ. ຫຼອດໄຟໄລ່ມະແລງເນາະ ໄລ່ມະແລງໄລ່ຍຸງ. ຈະມີຫຼາຍລາຄາເນາະທ່ານຜູ້ຊົມ. ໂຕນີ້ 30 ວັດ ແບບນີ້ຈະສາກຜ່ານ USB ແລະ ໃຊ້ແຜງໂຊລາເຊວ. ຖ້າວ່າເຮົາຊື້ບາງຊຸດບໍ່ມີແຜງໂຊລາເຊວ ກໍຄືສາກໄຟບ້ານເນາະ ໃສ່ USB ສາກໄຟບ້ານ ແລ້ວກໍມາຫ້ອຍ. ໂຕນີ້ບ່າວນ້ອຍເລືອກເປັນສີສົ້ມ ມັນຈະມີສີສົ້ມ ສີແດງ ແລ້ວກະບາງຕົວຈະເປັນສີຂາວ ສາມາດປັບໄດ້ສາມສີ ກະລາຄາຈະແພງຂຶ້ນ. 300 ບາດກະຖືວ່າຮຸ່ງເນາະ ຮຸ່ງຢູ່. ນີ້ບ່າວນ້ອຍຍັງບໍ່ທັນສາກ. ມາເລີ່ມຕິດຕັ້ງກັນເລີຍ. ໃນຂະນະນີ້ບ່າວນ້ອຍກໍຈະເອົານີ້ຂຶ້ນໄປຕິດຢູ່ເທິງຫຼັງຄາກ່ອນເນາະ ແຕ່ບໍ່ຮູ້ວ່າຈະຂຶ້ນໄຫວຫຼືບໍ່. ສັງເກດບັນໄດບ່າວນ້ອຍເນາະ ຫ່າງກັນປະມານ 40 ເຊັນຕໍ່ຂັ້ນ ແຕ່ວ່າຈະມີຂັ້ນໜຶ່ງຫຼຸດໄປ ໄລຍະຫ່າງກໍ 80 ຫາ 1 ແມັດພຸ້ນແຫຼະ. ເປັນບັນໄດເກົ່າເນາະ. ນີ້ ກໍຖືວ່າສຳເລັດເນາະ. ແຜງຈະຢູ່ເທິງນີ້ ດຶງລົງມາໃສ່ດອກໄຟເນາະທ່ານຜູ້ຊົມ. ສຳລັບດອກໄຜ່ບ່າວນ້ອຍກະບໍ່ໄດ້ຂາຍເນາະ ມາຣີວິວໃຫ້ເບິ່ງ. ເປັນດອກໄຜ່ໄລ່ຍຸງໂຊລາເຊວ ສະດວກສະບາຍເນາະ ມີໂໝດອໍໂຕ້ ເຮົາສາມາດເລືອກຊື້ເລືອກຕາມຮ້ານໄດ້ເນາະ ຫຼືວ່າແຖວຊອບປີ້ ລາຊາດ້າ ເປັນແອັບສັ່ງໄດ້. ຈະມີຫຼາຍຂະໜາດ ເລີ່ມລາຄາຫຼັກຮ້ອຍເນາະ ຂຶ້ນກັບໂຕນີ້ເນາະທ່ານຜູ້ຊົມ ຄວາມສະຫວ່າງ ຄວາມແຈ້ງ ແລ້ວກະອອບຊັນຂອງມັນຈະເປັນໂໝດອໍໂຕ້ບໍ່ ມີໂໝດປິດເປີດແບບນີ້. ແຕ່ວ່າເຮົາປະຢັດງົບໄປກໍຄືຊື້ແຕ່ໂຕນີ້ທ່ານຜູ້ຊົມ ຊື້ໂຕນີ້ກັບຣີໂມດມັນ ມັນແຖມໃຫ້ເນາະ ບໍ່ມີແຜງ ເຮົາກໍໄປສາກແບັດເອົາ ສາກແບັດຢູ່ເຮືອນແລ້ວກໍມາຫ້ອຍ. ແຕ່ວ່າເຮົາຈະເສຍເວລາເນາະ ເສຍເວລາຕ້ອງເອົາໃຈໃສ່ ກໍຄືຄອຍມາປິດເປີດ. ຖ້າເຮົາຕິດຕັ້ງແບບນີ້ກໍຈະປະໄວ້ນີ້ເລີຍ ມັນຈະປິດຈະເປີດເອງມັນ. ແນມກ້ອງກ່ອນ. ຊ້ານຳເພິ່ນ ຂອງເຊືອກເຈົ້າຂອງ. ນີ້ເນາະ ສູດປະຢັດຕົ້ນທຶນ. ຊ່ວງນີ້ເປັນຊ່ວງລະດູແລ້ງເນາະທ່ານຜູ້ຊົມ. ມັນຈະບໍ່ຄ່ອຍມີຫຍ້າ ບ່າວນ້ອຍກໍເລີຍໄປຫາຕັດຕົ້ນກ້ວຍ ຫຍວກກ້ວຍເນາະ ມາສັບໆ ແລ້ວກະໃສ່ກາກນ້ຳຕານ ແລ້ວກະຮຳ. ຖ້າເກືອແຕ່ຫຍວກກ້ວຍເພິ່ນກໍກິນ ແຕ່ກິນບໍ່ຄັກປານໃດ. ຖ້າໃສ່ຮຳເພິ່ນຈະຫອມ. ນີ້ ກ້ວຍນີ້ບຳລຸງທ້ອງເນາະ. ເອົາ ອັນນີ້ ມາເບິ່ງລັກສະນະງົວບ່າວນ້ອຍເລີຍ. ຈະຣີວິວຄ່າວໆເນາະ ເພາະວ່າມືໃໝ່ຫັດລ້ຽງທ່ານຜູ້ຊົມ ມືໃໝ່ຫັດລ້ຽງເນາະ. ເປັນຄົນທີ່ມັກງົວ ງົວໂຕນີ້ຈະເປັນງົວພັນກະທົບເນາະ. ແມ່ເພິ່ນຈະເປັນບາຊິນ ພໍ່ເພິ່ນເປັນບາມັນ. ໂຕນີ້ຈະບໍ່ແມ່ນເລືອດຮ້ອຍເນາະ ແຕ່ວ່າໃຫຍ່ຢູ່. ຄວາມສູງຂອງເພິ່ນປະມານແມັດ 5. ທ້າຍເພິ່ນນີ້ພຽງຄໍບ່າວນ້ອຍລະ ບ່າວນ້ອຍ. ໂຕນີ້ກໍພຽງປາກ ໂໜກເພິ່ນງາມເນາະ. ງົວນີ້ເພິ່ນວ່າທ້ອງແລ້ວເນາະທ່ານຜູ້ຊົມ ເພິ່ນໄດ້ກວດແລ້ວວ່າທ້ອງ. ສັນຫຼັງເພິ່ນເນາະ ແຜ່ນຫຼັງເພິ່ນ. ຈະມີລາຍເນາະ ມີດ່າງຂາວບ່ອນຊ່ອງຂາເພິ່ນ ຈະມີລະດ່າງຂາວຢູ່. ເປັນງົວຕົວແມ່ ທ້ອງໄດ້ 4-5 ເດືອນ 4 ເດືອນກວ່າແລ້ວເນາະ. ງົວໂຕນີ້ຂຸ້ນແຮງ ຈັບນົມກໍໄດ້ນີ້. ເບິ່ງງົວແມ່ເພິ່ນ ແຕ່ວ່າເບິ່ງນົມເນາະ ນົມເພິ່ນໃຫຍ່ເພິ່ນດີ ນົມເພິ່ນເດັ່ນຍານແລ້ວ ສະແດງວ່າເຄີຍມີລູກມາກ່ອນ. ຖ້າວ່ານົມນ້ອຍໆຕິດນີ້ ຈະເປັນແມ່ຫົວສາວ ຫຼືວ່າງົວເປັນໝັນ. ພະຍາຍາມເບິ່ງນົມເນາະ. ອັນນີ້ຄືມັນທ້ອງ ກຳລັງສ້າງນົມ. ບ່າວນ້ອຍກັບພໍ່ບ່າວນ້ອຍກະພະຍາຍາມເກືອເພິ່ນຫຼາຍໆເນາະ ເພິ່ນກິນ. ໂອ້ ນີ້ເນາະ ງົວກິນຮຳ ທ່ານຜູ້ຊົມ ກິນຮຳປະສົມນ້ຳ.